ດີທຸກໆຄົນ ພົບກັບບ່າວຖາວອນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກເຂັມແດງ ພີ່ນ້ອງເອີຍ. ຕົ້ນເຂັມແດງຊິເກີດນຳປ່ານຳເຫຼົ່າເດີ ພີ່ນ້ອງເດີ. ນີ້ແຫຼະຕົ້ນມັນກໍໄດ້ ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີ ພີ່ນ້ອງເດີ. ເຂັມແດງນີ້ ໂອ້ ດີແທ້ໆເດີ ພີ່ນ້ອງເດີ. ຜູ້ໃດທີ່ເປັນຫຼອຍເປັນຈັງ ເປັນມື່ນເປັນຊານຳມືນຳຕີນ ນຳແຂ້ງນຳຂາເດີ ພີ່ນ້ອງເດີ, ຂຸດເອົາຮາກມັນນີ້ແຫຼະ ໄປຕົ້ມກິນເດີ ພີ່ນ້ອງເດີ. ເອົາໄປປະກອບກັບຮາກຢາໂຕອື່ນກໍໄດ້ ເປັນຕົ້ນກະຕົ້ນເຂົ້າສານ ຫຼືຕົ້ນນັ້ນຂີ້ໝິ້ນຕົ້ນ ຫຼືຂີ້ຫວດເຕ້ຍເດີ ພີ່ນ້ອງເດີ. ເຄືອຕາປາ ຜູ້ໃດເປັນມື່ນເປັນຊາ ເປັນຫຼອຍເປັນຈັງ ນີ້ແຫຼະ ເອົາຮາກຕົ້ນເຂັມແດງນີ້ແຫຼະ. ຜູ້ໃດເລືອດລົມມາບໍ່ດີ ຜູ້ຍິງເດີ ເລືອດລົມມາບໍ່ປົກກະຕິ ກະປອກກະປອຍ ຫຼືວ່າບໍ່ມາບາງເດືອນກໍໄດ້ ເອົາຮາກເຂັມແດງມາຕົ້ມກິນເດີ ພີ່ນ້ອງເດີ. ເອົາມາຕົ້ມກິນໂລດນີ້. ຜູ້ໃດຂາດເລືອດຂາດຢາງຄືກັນ ເປັນເລື່ອງອະໂປະອະເປະ ເອົາຮາກເຂັມແດງນັ້ນແຫຼະມາຕົ້ມກິນເດີ ພີ່ນ້ອງເດີ. ອັນນີ້ຜູ້ຂ້າມາແນະນຳມາແບ່ງປັນໃຫ້ຮູ້ຈັກນຳກິນນຳໃຊ້ນຳກັນເດີ ພີ່ນ້ອງເດີ. ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນເດີ ພີ່ນ້ອງເດີ. ສາທຸ.